ກັນ ທີ່ເຂົາສານ ຫຼືວ່າການທີ່ເພັ່ງ ຫຼືວ່າການທີ່ອັນນີ້ນະ ຂ້ານ້ອຍກໍບໍ່ເຄີຍຕາຍ ຂ້ານ້ອຍກໍບໍ່ເຄີຍອັນນີ້ ແຕ່ວ່າໄດ້ຍິນຄູບາອາຈານ ຫຼືວ່າເຫັນບ່ອນສະຖານທີ່ຕ່າງໆ ທີ່ວ່າເວລາຜູ້ທີ່ເພິ່ນບຳເພັນສານ ຫຼືວ່າຕາຍຄາສານນີ້ ຂ້ານ້ອຍ ເຫັນເພິ່ນເອົາປະໄວ້ໃນໂຖແກ້ວໂຖຫຍັງ ສົບຄົນຫັ້ນນະ ສົບຜູ້ເສຍຊີວິດ ມັນບໍ່ເນົ່າບໍ່ເປື່ອຍ ມັນມີຄວາມກ່ຽວຂ້ອງກັບສານບໍ່ ຂ້ານ້ອຍ? ຍ່າວ່າຈັ່ງໃດ? ຕິດ ຕິດໃນສານ. ຄົນທີ່ນັກພາວະນາເຮົາຄູ່ມື້ນີ້ນະ ທີ່ຍາດໂຍມເຫັນແລ້ວ ຄົນທີ່ບໍ່ເນົ່າບໍ່ເປື່ອຍ ໂດຍ ແລ້ວໄປເຄົາລົບໄປນັບຖື. ໂດຍ. ກໍບໍ່ແຕກຕ່າງກັບຄົນຕິດໃນສຸກ ແລ້ວກໍຕິດໃນສຸກ ແລ້ວຕິດໃນຊານ ໃນຊານນະ ເວລາເສຍຊີວິດໄປ ຮ່າງກາຍບໍ່ເນົ່າບໍ່ເປື່ອຍ ຄືເຂົາກຳລັງຕິດໃນຊານ ໂດຍ ຕິດໃນສຸກ ຢ່າງໜ້ອຍໆກໍເປັນພົມເນາະ. ໂດຍ. ແລະພວກນີ້ປຶບ ແລະຄົນເຮົາເຂົ້າໃຈຜິດວ່າ ໄປເຄົາລົບນັບຖືວ່າລິດເດດ ກະສິ່ງທີ່ພະພຸດທະເຈົ້າບໍ່ມັກ ລິດເດດ ແມ່ນລະວະ? ໂດຍ. ເພາະວ່າຫຍັງ? ຄືວ່າເຮົາຕິດໃນສຸກນີ້ ການຕິດໃນສຸກນີ້ ເວລາເຮົາຕາຍໄປນີ້ ຮ່າງກາຍກະບໍ່ເນົ່າບໍ່ເປື່ອຍ ແລະຄົນກະໄປນັບຖື ໄປເຄົາລົບບູຊາ ກໍບໍ່ແຕກຕ່າງກັບໄປນັບຖືພົມ. ໂດຍ. ເພາະວ່າພະພຸດທະເຈົ້າບໍ່ມັກເດ້ສິ່ງນີ້ເດ້. ໂດຍ. ລິດເດດ ພະພຸດທະເຈົ້າຕັດໄວ້ວ່າເປັນຂອງຫຼິ້ນຂອງປຸຖຸຊົນ. ໂດຍ. ຄືຄົນເຮົາເຂົ້າຊານໜຶ່ງຮອດຊານສີ່ນີ້ ຖ້າໃຜຜູ້ໃດເຂົ້າຊານໜຶ່ງກໍປີຕິອີ່ມເອີບ ເຂົ້າໄປຮອດຊານສີ່ ຜູ້ນີ້ຊິເຫັນ ຈະມີລິດມີເດດ ມີພະລັງຈິດ. ໂດຍ. ຈະຫຼິ້ນຊານແບບປີຕິໂລດໂຜນ. ດິ່ງຂຶ້ນ ດິ່ງລົງ ຍ່າງຈົງກົມອອກນອກໂລກ ຍ່າງຈົງກົມໃນເມກ. ຈະລົງຂຸມນະລົກ ໄປບຳເພັນພາວະນາຢູ່ຂຸມນະລົກ. ໂດຍ ຈະເຫາະເຫີນເດີນອາກາດ. ໂດຍ. ຈະຕົວຈິງ ຫຼືວ່າຈະປີຕິໂລດໂຜນ ບາງຄັ້ງຄືຂ້ານ້ອຍ ປະສົບການຂອງຂ້ານ້ອຍທີ່ຂ້ານ້ອຍເປັນຢູ່ນີ້. ໂດຍ. ຄູ່ມື້ນີ້ນະ ມັນໂລດໂຜນ ຄືມັນເຫາະເຫີນເດີນອາກາດໃນຈິດ ໃນພາຍໃນຂ້ານ້ອຍ. ໃນພາຍໃນ. ບໍ່ແມ່ນພາຍນອກໃດ. ໂດຍ. ຄືມັນປີຕິໂລດໂຜນ ແຕ່ຄົນນີ້ນັ່ງຢູ່. ໂດຍ. ແລ້ວມັນດິ່ງ ມັນດັບນີ້ ອິງໆ ດັບປຶບນີ້ ມັນດິ່ງລົງໄປນັ່ງສະມາທິຢູ່ ຈະວ່າຂຸມນະລົກກໍແມ່ນ. ແລ້ວມັນອີ່ມປຶບ ມັນສະຫວ່າງຈ້າ ມັນດິ່ງຂຶ້ນ. ມັນລອຍ ມັນເຫາະເຫີນເດີນອາກາດ. ແຕ່ວ່າຮ່າງກາຍຢູ່ໝ່ອງເກົ່າເດ້ຂ້ານ້ອຍ. ໂດຍ. ບໍ່ໄດ້ໄປ ອັນນີ້ເຂົາເອີ້ນວ່າປີຕິໂລດໂຜນ. ອໍ. ເວລາຕາຍໄປ ຖ້າຕິດໃນໂຕນີ້ກໍຮ່າງກາຍບໍ່ເນົ່າບໍ່ເປື່ອຍ. ຄືວ່າມັນຕິດໃນຊານ ຕິດໃນລິດ ຕິດໃນເດດ. ແຕ່ວ່າຕອນມີຊີວິດຢູ່ນີ້ ຈະບໍ່ມີເດ້ ປະທົກປະຖາດເດ້. ໂດຍ. ຖ້າເກີດວ່າພວກນີ້ຕາຍ ຊານໜຶ່ງຮອດຊານສີ່ຕາຍໄປນີ້ ເວລາເຜົາຮ່າງກາຍນີ້ ມັນຈະເປັນພະທາດ. ອໍ. ອັນນີ້ເປັນພະທາດໄດ້. ເປັນພະທາດໄດ້. ແຕ່ຕອນມີຊີວິດຢູ່ນີ້ບໍ່ເປັນເດ້. ໂດຍ. ໂຕນີ້. ອໍ. ນັກປະຕິບັດເຮົາ ຖ້າເກີດວ່າເຮົາເຂົ້າໄປຈຸດຕົງນີ້ ຈະເຂົ້າໃຈເນາະ ຈະເຂົ້າໃຈວ່າພະທາດທີ່ຈະເປັນນີ້ ເປັນໄດ້ສະເພາະຄົນຕາຍ. ໂດຍ. ແຕ່ຄົນທີ່ມີຊີວິດນີ້ເປັນໄປບໍ່ໄດ້. ໂດຍ. ຈະເປັນແຕ່ວ່າມີລິດມີເດດ ມີອະພິນຍາ ເຫັນອະດີດຊາດ ມີພະລັງຈິດ. ໂດຍ. ເຫັນອະດີດຕົວເອງຫຼາຍພົບຫຼາຍຊາດ ຊາດໜຶ່ງຮອດຊາດສີ່. ໂດຍ. ຈະມີຕົວນີ້ ຖ້າເກີດວ່າຢ່າງອື່ນນະ ພະພຸດທະເຈົ້າບໍ່ໄດ້ຕັດໄວ້. ຕົວນີ້ໃຫ້ເຮົາເຂົ້າໃຈວ່າ ຄັນວ່າຊິນັບຖື ການນັບຖືສິ່ງທີ່ ທຸກສິ່ງທຸກຢ່າງຕ້ອງເປັນສູນໝົດ. ໂດຍ. ສູນຫຍັງ? ສູນຄືບໍ່ມີຫຍັງອະ. ໂດຍ. ຄືຄົນທຳມະດານະ ບໍ່ມີລິດ ບໍ່ມີເດດ ບໍ່ມີອະພິນຍາ ບໍ່ມີຫຍັງ. ຖ້າມີພວກນີ້ ສະແດງວ່າເຮົາຍັງຕິດໃນສຸກ ຕິດໃນຂອງຫຼິ້ນຢູ່. ໂດຍ. ສິ່ງນີ້ເຮົາຕ້ອງບໍ່ມີຫຍັງ. ໂດຍ. ການທີ່ບໍ່ຕິດຢູ່ໃນນີ້ ກໍຄືເຮົາບໍ່ໃຫ້ເຂົ້າເລິກເກີນໄປແມ່ນບໍ່? ບໍ່ໃຫ້ເຂົ້າໄປເລິກ ບໍ່ໃຫ້ມັນອາການຈົນເກີດປີຕິໂລດໂຜນ ເປັນ ຫຼືວ່າຈິດມັນໂລດໂຜນ ເຮົາກໍບໍ່ໃຫ້ເຂົ້າເລິກແມ່ນບໍ່? ເພາະວ່າສິ່ງເຫຼົ່ານີ້ ພວກນີ້ເຮົາອອກມາແລ້ວກໍຍັງ ເຮົາເກືອກເກືອໃນ ໃນກິເລດຢູ່ ເກືອໃນ ເອີ້ນວ່າກິເລດຍັງຍັງຢູ່ ແມ່ນບໍ່ຂະນ້ອຍ? ແມ່ນ. ແມ່ນບໍ່? ແຕ່ວ່າການມີສະຕິນີ້ຂະນ້ອຍ ໂດຍ ການມີສະຕິນີ້ປະເສີດສູງສຸດ. ໂດຍ ຄືມັນເລິກສ່ຳໃດ ມັນທົດລອງ ເປັນສິ່ງທົດລອງໝົດຂະນ້ອຍ. ໂດຍ ເຂົາກໍ ລະວັງມັນຕາຍນະ. ມັນເປັນສິ່ງທົດລອງເດ້ຂະນ້ອຍ ມັນຊິເຂົ້າເລິກ ຫຼືວ່າເຂົ້າຕື້ນ ຫຼືວ່າເຂົ້າປານກາງ. ໂດຍ ຊານໜຶ່ງອ່ອນໆ ກໍພໍດີສຳລັບນັກພາວະນາ. ໂດຍ ຄັນຊານສີ່ ຄືປັດຈຸບັນນີ້ ຄືຂະນ້ອຍນີ້ ມັນດັບ ມັນດິ່ງຂຶ້ນດິ່ງລົງນີ້. ສະພາວະປີຕິໂລດໂຜນພາຍໃນ ແຕ່ວ່າເຮົາມີສະຕິຄຸມມັນຂະນ້ອຍ. ໂດຍ ແຕ່ເຮົາບໍ່ຕິດມັນ. ຄືວ່າເປັນ ອາດເຫັນອະດີດຊາດບໍ່ ເຫັນປີຕິໂລດໂຜນ ດິ່ງລົງ ດິ່ງຂຶ້ນ ເຫາະເຫີນເດີນອາກາດ ເຮົາບໍ່ຕິດ. ໂດຍ ໃນບໍ່ຕິດໃນສິ່ງນັ້ນ ຄືບໍ່ຫຼິ້ນກັບມັນນະ. ໂດຍ ຄືເຮົາເອົາແຕ່ສະເພາະສະພາວະທີ່ວ່າ ເຮົາໄປຕັດຄວາມປຸງແຕ່ງ. ຕັດຕົວນີ້ໄດ້ເນາະ. ໄປຕັດຄວາມຄິດ ຕັດຄວາມປຸງແຕ່ງ ແລະເຮົາບໍ່ຍຶດໃນສິ່ງໃດໆ ໂດຍ ທີ່ວ່າເຮົາເຄີຍໄດ້ປະສົບປະການທີ່ຜ່ານມາ ບໍ່ຍຶດໃນລິດໃນເດດ ບໍ່ຍຶດໃນສິ່ງທີ່ຂອງເນົ່າຂອງເປື່ອຍ ມີແຕ່ວ່າເຮົາປະ ໂດຍ ເຮົາປ່ອຍ ເຮົາວາງ ລະທຸກສິ່ງທຸກຢ່າງ ເຮົາເດີນຕາມອົງສຳມາສຳພຸດທະເຈົ້າ ເອົາແຕ່ສັດຈະຄວາມຈິງ. ໂດຍ ເຮົາປ່ອຍ ເຮົາວາງໝົດ ເພາະວ່າພະພຸດທະເຈົ້າສອນໃຫ້ປ່ອຍໃຫ້ວາງ ບໍ່ໃຫ້ຍຶດ. ແມ່ນ ແມ້ກະທັ່ງລິດ ແມ້ກະທັ່ງເດດ ແມ້ກະທັ່ງຊານ ແມ້ກະທັ່ງທຸກສິ່ງທຸກຢ່າງ ບໍ່ໃຫ້ມີຫຍັງເລີຍ ໃຫ້ເປັນຄົນທຳມະດາ ລໍແຕ່ມື້ທີ່ຮ່າງກາຍທາດສີ່ຂັນຫ້າແຕກສະຫຼາຍໄປ. ໂດຍ ຂະນ້ອຍ ໂຕນີ້ເຮົາຕ້ອງ ກໍສະແດງວ່າສະຫຼຸບຄືບໍ່ຕິດນຳມັນ ມີຫຍັງກໍຊ່າງ ແຕ່ບໍ່ຕິດນຳມັນເນາະ ເນາະ. ໂດຍ ອັນນີ້ ຂະນ້ອຍ ມີສະຕິຮູ້ຢູ່ ມັນເກີດຟັງຊັນຂຶ້ນ ກໍຫຼິ້ນນຳມັນ ແຕ່ວ່າເຮົາບໍ່ຕິດມັນ ກໍເບິ່ງມັນຊື່ໆເນາະ ເນາະ. ໂດຍ ຮູ້ມັນຊື່ໆ ເຫັນມັນຊື່ໆ ມັນເປັນໄປຕາມເຫດຕາມປັດໄຈ ມັນເປັນຈັ່ງຊີ້ນະ ເປັນສິ່ງທີ່ສະຫຼຸບແລ້ວກໍຄື ຄັນເຫັນອະດີດຕະຊາດນີ້ກໍແຮ່ງດີເນາະ ກໍເພື່ອໃຫ້ເກີດຄວາມເບື່ອໜ່າຍແມ່ນບໍ່ເນາະ? ເກີດຄວາມເບື່ອໜ່າຍວ່າ ເຮົາເກີດຫຼາຍພົບຫຼາຍຊາດ ເກີດເຄີຍເປັນພີ່ນ້ອງກັນ ເປັນຍາດກັນ ເປັນພໍ່ເປັນແມ່ກັນ ເປັນປ້າເປັນລຸງກັນ ເກີດຮ່ວມກັນ ເຄີຍເກີດຮ່ວມກັນ ສະແດງວ່າເຮັດໃຫ້ເຮົາເບື່ອໜ່າຍຂຶ້ນຕື່ມ ຖ້າເຮົາມີສະຕິ ຖ້າເຮົາມີປັນຍາແມ່ນບໍ່ເນາະ? ໂດຍ ຂະນ້ອຍ ໂດຍ ສາທຸ ສາທຸ. ໂຕນີ້ແຫຼະ ເຮັດໃຫ້ເຮົານີ້ນະ ການເຮັດອະດີດ ເຫັນອະດີດຊາດນີ້ ໂດຍ ເຮັດໃຫ້ເຮົາມີກຳລັງໃຈ ແມ່ນ ເພີ່ມພູນ ໃຫ້ບຳເພັນພຽນພາວະນາ ໂດຍ ໃຫ້ເລັ່ງຄວາມພຽນ ໃຫ້ເລັ່ງໃຫ້ມັນຫຼຸດພົ້ນ ໂດຍ ເພາະວ່າເບື່ອໜ່າຍ ເບື່ອໜ່າຍ ແຕ່ເກີດມາຄາວໃດກໍທຸກຄາວນັ້ນ ໂດຍ ເກີດມາແລ້ວທຸກ ເກີດມາແລ້ວທຸກ ທຸກຍ້ອນຫຍັງ? ຍ້ອນຕັນຫາ. ພໍເກີດມາ ເມື່ອມາເຫັນສິ່ງທີ່ເຮົາເກີດມາທຸກແລ້ວ ເຮົາຊິເກີດມາເຮັດຫຍັງອີກ? ແມ່ນແຫຼະ ເກີດມາກໍມັນກໍເປັນຊ້ຳໆເດີມໆຄືເກົ່າຢູ່ເນາະ ວຽນວາຍຄືເກົ່າເນາະ ກິນແລະຂັບຖ່າຍ ແລ້ວກໍແກ່ແລ້ວກໍຕາຍ ສຸດທ້າຍມາ ເຈົ້າຫາເງິນມາ ຫາເງິນມາເພື່ອໄດ້ຫຼາຍ ໄດ້ເງິນຫຼາຍແລ້ວກໍເພີ່ມພູນກິເລດຕັນຫາ ໂດຍ ເພື່ອມີຊື່ສຽງ ມີຊື່ສຽງແລ້ວມີອຳນາດ ມີອຳນາດແລ້ວມີອາວຸດສົງຄາມຂ້າກັນ ໂດຍ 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 ບໍ່ສິ້ນບໍ່ສຸດ ມີກະອາຄາດພະຍາບາດກັນຕະຫຼອດ ໂດຍ ໂດຍ ຈອງກຳຈອງເວນກັນຕະຫຼອດ. ເຮົາປ່ອຍຊະເຖາະ ໂດຍ ຜູ້ທີ່ມີສະຕິປັນຍານະ ຄືປັດຈຸບັນນີ້ນະ ໂດຍ ມັນເກີດແຕ່ໄພສົງຄາມ ໂດຍ ຢາກເຕືອນໃຫ້ເຮົາມີສະຕິປັນຍາ ໂດຍ ເຂົ້າປ່າຊະ ຮັກສາສິນ ບຳເພັນພຽນພາວະນາ ໂດຍ ໃຫ້ອອກຈາກສິ່ງນີ້ຊະ ອອກຈາກໂລກຊະ ເຮົາເຂົ້າສູ່ສິນສູ່ທຳ ເຂົ້າໄປສູ່ທຳຂອງອົງສຳມາສຳພຸດທະເຈົ້າ ໃຫ້ຮັກສາຈິດໃຈໃຫ້ ຮົ່ມເຢັນເປັນສຸກ ໃຫ້ເຂົ້າໄປສູ່ຄວາມຫຼຸດພົ້ນ ເຂົ້າສູ່ປ່າຮັກສາສິນ ຢ່າໄປຫຍຸ້ງທາງໂລກພາຍນອກເລີຍ. ນັກປະຕິບັດເຮົາ ເຮົາເຫັນແລ້ວ ໂລກພາຍນອກມີແຕ່ທາງຕັນ ຂະນ້ອຍ ໂດຍ ມັນບໍ່ມີທາງແສງສະຫວ່າງ ແນ່ນອນ ທາງທຳນີ້ແສງສະຫວ່າງ ໂດຍ ແສງສະຫວ່າງຫຍັງ? ແສງສະຫວ່າງຈາກຄວາມຫຼຸດພົ້ນ ອອກຈາກຄວາມທຸກ ອອກຈາກຄວາມເປັນ ອອກຈາກຄວາມມີ ໂຕນີ້ແຫຼະເຮັດໃຫ້ເຮົາເບົາບາງ ແລະ ເຈີແສງສະຫວ່າງ ເຮັດໃນຫົນທາງຫຼຸດພົ້ນ ແລ້ວເຮົາຕັ້ງໃຈບຳເພັນພຽນພາວະນາ ເຂົ້າປ່າຮັກສາສິນ ໃຫ້ມັນຫຼຸດພົ້ນ ໃຫ້ບໍ່ໃຫ້ເກີດມາອີກໃນຊາດຕໍ່ໆໄປ ໂດຍ ໃຫ້ຈົບໃນຊາດນີ້ ນັກປະຕິບັດເຮົາເນາະ ໂດຍ ສາທຸ ສາທຸ.